ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທີມງານພວກເຮົາຍັງຢູ່ໃນສະພາແຫ່ງຊາດ ໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ໂດຍໄດ້ມີການເຊື້ອເຊີນເອົາປະທານສະພາ, ຮອງປະທານສະພາ, ກຳມາທິການຕ່າງໆ ທີ່ເຮັດວຽກໃນສະພາແຫ່ງຊາດນີ້ ມາສົນທະນາໃນລາຍການຂອງພວກເຮົາ. ໃຫ້ກຽດໂອ້ລົມກັບທາງລາຍການຂອງພວກເຮົາໃນວັນນີ້ ທ່ານ ພົນຈັດຕະວາ ປະລິນຍາເອກ ມາລີ ວິລະຈິດ ຮອງປະທານກຳມາທິການປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາແຫ່ງຊາດ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ຂອບໃຈຫຼາຍທີ່ເປັນທັງຜູ້ແທນແດ່ ແລ້ວກະສະຫຼະເວລາມາໃຫ້ສຳພາດໃນລາຍການຂອງເຮົາ. ເຈົ້າ ດັ່ງນັ້ນຢາກຮຽນຖາມທ່ານວ່າ ໃນໄລຍະທີ່ຜ່ານມາ ແຕ່ກອງປະຊຸມເທື່ອແລກນີ້ຈົນຮອດປັດຈຸບັນ ທາງກຳມາທິການພວກເຮົານີ້ມີຜົນງານອັນໃດແດ່ທີ່ພົ້ນເດັ່ນ ຢາກໃຫ້ທ່ານຍົກຂຶ້ນມາໃຫ້ພວກເຮົາຮັບຊາບນຳກັນ. ເຈົ້າ. ໂດຍສະເພາະພາຍຫຼັງທີ່ໄດ້ສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ພວກຂ້າພະເຈົ້າກໍໄດ້ເຂົ້າສູ່ການນຳເອົາຜົນສຳເລັດກອງປະຊຸມສະໄໝສາມັນເທື່ອ 7 ຂອງສະພາແຫ່ງຊາດ ລົງໄປຈັດຕັ້ງເຜີຍແຜ່ຢູ່ຕາມເຂດເລືອກຕັ້ງ ເຈົ້າ ທີ່ຕົນໄດ້ສັງກັດ. ພ້ອມກັນນັ້ນກໍໄດ້ນຳເອົາບັນຫາເນື້ອໃນ ຜົນສຳເລັດກອງປະຊຸມສະໄໝສາມັນເທື່ອ 7 ຂອງສະພາແຫ່ງຊາດ ລົງໄປເຜີຍແຜ່ຢູ່ບັນດາກົມກອງຂອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ຕາມການຕົກລົງຂອງຄະນະປະຈຳສະພາແຫ່ງຊາດ. ສະເພາະໃນ 6 ເດືອນທ້າຍປີ ປີນີ້ ກໍພວກເຮົາກໍໄດ້ລົງເຜີຍແຜ່ຢູ່ບັນດາກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ ທີ່ຢູ່ຂອບເຂດຂອງນະຄອນຫຼວງວຽງຈັນ ເຈົ້າ ແລະ ແຂວງວຽງຈັນ. ກໍຖືວ່າຜ່ານການລົງໄປຫັ້ນ ກໍໄດ້ຮັບການຕ້ອນຮັບເນາະ ແລ້ວກະເຜີຍແຜ່ຜົນສຳເລັດ ແລ້ວກະມີການແລກປ່ຽນບົດຮຽນເຊິ່ງກັນແລະກັນ ແລ້ວກໍເຫັນວ່າບັນດານາຍພົນທະຫານ ພົນຕຳຫຼວດ ກໍມີຄວາມສົນໃຈຫຼາຍ ເຈົ້າ ຕໍ່ກັບຜົນສຳເລັດກອງປະຊຸມສະໄໝສາມັນເທື່ອ 7 ຂອງສະພາແຫ່ງຊາດ. ພາຍຫຼັງທີ່ໄດ້ລາຍງານສຳເລັດແລ້ວ ພວກເຂົາເຈົ້າກໍມີການແລກປ່ຽນເນາະ ບົດຮຽນ ໂດຍການຮັບຟັງການຊັກຖາມ ເຈົ້າ ເນາະ ເຈາະຈີ້ມຂອງຜູ້ໃຊ້ສິດເລືອກຕັ້ງເນາະ ເຊິ່ງເປັນກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ເຈົ້າ ຢູ່. ໂດຍລວມແລ້ວສ່ວນຫຼາຍເຂົາເຈົ້າເຈາະຈີ້ມບັນຫາໃດເດທ່ານ ທີ່ໃຫ້ຄວາມສົນໃຈ? ບັນຫາການສົນໃຈຂອງນາຍພົນທະຫານ ນາຍຕຳຫຼວດ ທີ່ຂ້າພະເຈົ້າລົງໄປນັ້ນ ຫຼັກໆກໍແມ່ນບັນຫາຄວາມສົນໃຈທາງດ້ານເສດຖະກິດ. ເຈົ້າ. ເພາະວ່າເຂົາກໍເຫັນວ່າບັນຫາເສດຖະກິດຂອງພວກເຮົາປັດຈຸບັນນີ້ກຳລັງປະເຊີນກັບຫຼາຍບັນຫາ ໂດຍສະເພາະບັນຫາລາຄາສິນຄ້າເນາະ ບັນຫາອັດຕາແລກປ່ຽນ ເຊິ່ງກະທົບໂດຍກົງເຖິງຊີວິດການເປັນຢູ່ຂອງເຂົາເຈົ້າ. ເຈົ້າ. ກໍຄືການເຮັດໜ້າທີ່ວຽກງານຂອງເຂົາເຈົ້າ. ແລ້ວເຂົາເຈົ້າມີຄວາມຄາດຫວັງບໍ່ວ່າທາງລັດຖະບານຈະມີການແກ້ໄຂຄືຈັ່ງໃດແດ່ ເມື່ອວ່າມີຜົນກະທົບແບບນີ້ແລ້ວ? ເຈົ້າ. ກໍໂດຍລວມແລ້ວເຂົາເຈົ້າກໍມີຄວາມສົນໃຈ ແລະ ກໍຝາກຄວາມຫວັງໃຫ້ແກ່ລັດຖະບານນີ້ ຈະຕ້ອງໄດ້ມີຄວາມພະຍາຍາມ ເຈົ້າ ຄວບຄຸມສະພາບການ ກໍຄືການແກ້ໄຂວິກິດການເສດຖະກິດນີ້ໃຫ້ມັນຜ່ານພົ້ນໄປ ເຈົ້າ ເນາະ ແລ້ວເພື່ອເຮັດໃຫ້ການດຳລົງຊີວິດ ກໍຄືເຮັດວຽກຂອງກຳລັງຫັ້ນ ໄດ້ສຳເລັດໜ້າທີ່ຕາມການມອບໝາຍ. ເຈົ້າ ຄືພວກເຮົາຮູ້ນຳກັນນະ ອັນເສດຖະກິດປັດຈຸບັນນີ້ ບໍ່ສະເພາະແຕ່ວ່າກະຊວງໃດກະຊວງໜຶ່ງທີ່ໄດ້ຮັບຜົນກະທົບ ຫຼືວ່າແຂວງໃດແຂວງໜຶ່ງໄດ້ຮັບຜົນກະທົບ, ທົ່ວປະເທດໄດ້ຮັບຜົນກະທົບ. ບັດນີ້ກຳລັງຂອງ ປກສ ປກຊ ພວກເຮົາເດ ທາງກຳມາທິການພວກເຮົາໄດ້ມີການຊຸກຍູ້ແນວໃດຕື່ມອີກບໍ່ ເພື່ອວ່າໃຫ້ເຂົາເຈົ້າເປັນກຳລັງທີ່ເຂັ້ມແຂງ ກໍຄືການເພີ່ມພູນຜະລິດຜົນພາຍໃນກົມກອງຕົນເອງ ຕ້ອງໄດ້ເພີ່ມຈັ່ງໃດຕື່ມອີກບໍ່ ແລ້ວກໍມີການຊຸກຍູ້ຈັ່ງໃດຕື່ມອີກ? ໂດຍລວມແລ້ວກໍ ພວກເຮົາກໍຮັບຮູ້ນຳກັນ ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ມັນກໍຍັງຄົງຮັກສາໄດ້ມູນເຊື້ອເນາະ ເຈົ້າ ອັນຈົບງາມຂອງກຳລັງທີ່ເປັນຫຼັກແຫຼ່ງແກ່ນສານໃນການເຮັດໜ້າທີ່ວຽກງານເນາະ ຮັກສາຄວາມສະຫງົບ ຄວາມປອດໄພຂອງສັງຄົມ ແລະ ເຂົາເຈົ້າກໍໄດ້ມີຄວາມພະຍາຍາມໃນການຊີ້ນຳນຳພາ ແລະ ຄຸ້ມຄອງກຳລັງຢູ່ໃນການ ເອີ້ນວ່າສ້າງຄວາມພ້ອມເນາະ ເຈົ້າ ໃນການເຮັດໜ້າທີ່ຕາມການມອບໝາຍເນາະ. ໂດຍສະເພາະກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບດຽວນີ້ ເຂົາເຈົ້າໄດ້ຫັນເອົາ ເອີ້ນວ່າສະພາບສັນຕິເນາະ ເຈົ້າ ເພື່ອເປັນການປັບປຸງກຳລັງ ສ້າງຄວາມພ້ອມ. ໄປພ້ອມກັນນັ້ນ ເຂົາເຈົ້າກໍໄດ້ສູ້ຊົນໃນການປະຕິບັດສ້າງພະລາທິການກັບທີ່. ເຈົ້າ. ອັນນີ້ກໍຖືວ່າຫຼາຍກົມກອງກໍໄດ້ມີໂຄງການ ແລະ ກໍມີແຜນການໃນການເຮັດ ໃນການສ້າງເສດຖະກິດເນາະ ຂອງກຸ່ມກອງນີ້ຖືວ່າກໍໄດ້ດີເນາະ ເຈົ້າ ກໍມີການພັດທະນາ ໂດຍລວມແລ້ວກໍ ເຂົາເຈົ້າກໍມີຄວາມພະຍາຍາມສູງຢູ່ໃນການປັບປຸງພັດທະນາກຳລັງ. ເຈົ້າ ພວກເຮົາກໍເຫັນຢູ່ເນາະວ່າ ເຈົ້າ ກອງກຳລັງຂອງເພິ່ນຈະມີພະລາທິການກັບທີ່ໃນການເພີ່ມພູນຄູນສ້າງ ເຈົ້າ ໂດຍສະເພາະແມ່ນ ເຈົ້າ ນີ້ແຫຼະ ການເຮັດແນວໃດໃຫ້ກຸ້ມຢູ່ກຸ້ມກິນ ທັງເປັນກຳລັງປ້ອງກັນແດ່ ທັງໄດ້ເຮັດວຽກ ພະລາທິການແດ່ນະ. ເຈົ້າ ແລະ ພ້ອມດຽວກັນນີ້ ໃນກອງປະຊຸມສະໄໝສາມັນເທື່ອທີ 8 ຊຸດນີ້ທ່ານ ທາງກຳມາທິການພວກເຮົາວ່າແຫຼະ ໄດ້ມີການກຽມຄວາມພ້ອມດ້ານຮັກສາຄວາມສະຫງົບຄືແນວໃດ ເພາະວ່າຈະໄດ້ມີການເວນຍາມ ຈະໄດ້ມີການຈັດກຳລັງຕ່າງໆຈັ່ງຊີ້ ມີໃນການນຳຂະບວນ ໃນການຮັກສາຄວາມປອດໄພໃຫ້ກັບສະມາຊິກສະພາແຫ່ງຊາດນີ້ ພວກເຮົາໄດ້ມີການກະກຽມ ຫຼືວ່າແບ່ງງານກັນຈັ່ງໃດເຈົ້າ? ເຈົ້າ ສຳລັບກຳມາທິການປ້ອງກັນຊາດ ປ້ອງກັນຄວາມສະຫງົບ ໄລຍະກະກຽມໃຫ້ແກ່ກອງປະຊຸມສະໄໝສາມັນເທື່ອທີ 7 ເນາະ ສະໄໝສາມັນເທື່ອທີ 8 ເນາະ ຊຸດທີ 9 ຂອງສະພາແຫ່ງຊາດນີ້ ກໍມີສອງວຽກເນາະ ທີ່ຫຼັກໆທີ່ກຳມາທິການຕ້ອງເຮັດ. ອັນທີໜຶ່ງ ແລ້ວພວກເຮົາກໍມີການກະກຽມເນື້ອໃນເນາະ ໃຫ້ແກ່ກອງປະຊຸມ ເຈົ້າ ໂດຍມີການປະສານສົມທົບກັບກະຊວງປ້ອງກັນຊາດ ແລະ ກະຊວງປ້ອງກັນຄວາມສະຫງົບ ເພື່ອກຽມເນາະ ບົດລາຍງານເນາະ ຕໍ່ກອງປະຊຸມ ເຊິ່ງເນື້ອໃນກອງປະຊຸມສາມັນເທື່ອທີ 8 ຊຸດນີ້ ພວກເຮົາໄດ້ໃຫ້ກະຊວງປ້ອງກັນຄວາມສະຫງົບ ໃນນາມຕາງໜ້າແກ່ລັດຖະບານ ກໍຄືໃນນາມຫົວໜ້າຄະນະລະດັບຊາດແກ້ໄຂບັນຫາຢາເສບຕິດ ເຈົ້າ ເພື່ອລາຍງານຄວາມຄືບໜ້າໃນການຜັນຂະຫຍາຍເນາະ ວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດໄລຍະສືບຕໍ່ ເຈົ້າ ກໍຖືວ່າກໍໄດ້ຮັບການຕອບຮັບ ແລ້ວກໍກະກຽມເນື້ອໃນຖືວ່າດີພໍສົມຄວນ. ໄປພ້ອມກັນນັ້ນກໍພວກເຮົາກໍໄດ້ມີການຄົ້ນຄວ້າເນາະ ປະສານງານກັບຄະນະປະສານງານຂອງສອງກະຊວງ ເພື່ອກຽມແຜນໃນການປ້ອງກັນໃຫ້ແກ່ຄວາມປອດໄພກອງປະຊຸມ. ກໍຖືວ່າມາເຖິງເວລານີ້ ການຄົ້ນຄວ້າສ້າງແຜນ ແລະ ຈັດວາງກຳລັງການປ້ອງກັນ ກໍຖືວ່າເປັນທີ່ເປັນໄປຕາມເນາະ ເຈົ້າ ແຜນປ້ອງກັນ ຖືວ່າກໍສາມາດເຮັດໃຫ້ການປ້ອງກັນມີຄວາມປອດໄພເນາະ ກໍມີຄວາມເປັນລະບຽບຮຽບຮ້ອຍ ກໍຖືວ່າເຮັດໃຫ້ກອງປະຊຸມເຮົານີ້ສາມາດດຳເນີນໄປດ້ວຍບັນຍາກາດທີ່ດີ. ເຈົ້າ ແລະ ພ້ອມດຽວກັນນີ້ ພວກເຮົາກໍເຫັນໃນວາລະແຫ່ງຊາດທີ່ມີການແກ້ໄຂບັນຫາຢາເສບຕິດ ກຳມາທິການຂອງທ່ານນີ້ໄດ້ເຮັດວຽກຢ່າງຕັ້ງໜ້າເລີຍເນາະທ່ານເນາະ ໃນການຕິດຕາມກວດການີ້ ເພາະວ່າເປັນວາລະທີ່ສຳຄັນ. ເຈົ້າ ດັ່ງນັ້ນ ເມື່ອພວກເຮົາມາປະເມີນຄືນເດ ທ່ານໄດ້ມີການປະເມີນຄືນບໍ່ວ່າ ຕັ້ງແຕ່ຊຸດແລ້ວນີ້ມາຮອດຊຸດນີ້ ເຫັນວ່າການປະຕິບັດໜ້າທີ່ກ່ຽວກັບການແກ້ໄຂບັນຫາຢາເສບຕິດນີ້ ເຫັນວ່າມັນເພີ່ມຂຶ້ນ ຫຼື ຫຼຸດລົງ ສຳລັບປາກົດການຫຍໍ້ທໍ້ຕ່າງໆ ເຈົ້າ? ໂຕນີ້ກໍເປັນບັນຫາໜຶ່ງທີ່ກຳມາທິການປ້ອງກັນຊາດ ປ້ອງກັນຄວາມສະຫງົບພວກເຮົາໄດ້ເອົາໃຈໃສ່ ເຈົ້າ ເຊິ່ງມີການປະສານກັບສອງກະຊວງ ໂດຍສະເພາະກະຊວງປ້ອງກັນຄວາມສະຫງົບ ເຊິ່ງເປັນເສນາທິການໃຫ້ແກ່ລັດຖະບານ ທັງເປັນຫົວໜ້າຄະນະລະດັບຊາດໃນການແກ້ໄຂຢາເສບຕິດ. ຜ່ານການຟັງການສະຫຼຸບປະເມີນເນາະ ການຈັດຕັ້ງປະຕິບັດໄລຍະທີ 2 ເຈົ້າ ກໍເຫັນວ່າມີຄວາມຄືບໜ້າທາງດ້ານຜົນສຳເລັດເນາະ ທີ່ດີ ເຊິ່ງສະແດງອອກຢູ່ໃນການດຳເນີນປະຕິບັດຫົກມາດຕະການເນາະ ເຈົ້າ ຂອງການຈັດຕັ້ງປະຕິບັດວາລະແຫ່ງຊາດ ການແກ້ໄຂຢາເສບຕິດນີ້ ໃນແຕ່ລະດ້ານນັ້ນລ້ວນແຕ່ມີການຫັນປ່ຽນ ເພາະວ່າຢູ່ໃນຂະບວນການແກ້ໄຂດຽວນີ້ ເພິ່ນໄດ້ມີການຈັດຕັ້ງເນາະ ຄະນະລະດັບຊາດຂັ້ນສູນກາງ ແລະ ຈັດຕັ້ງຄະນະແກ້ໄຂບັນຫາຢາເສບຕິດຢູ່ຂັ້ນທ້ອງຖິ່ນ. ອັນນີ້ຖືວ່າເປັນລະບົບທີ່ຄົບຊຸດ ເຈົ້າ ແລະ ມີການແບ່ງງານ ແລະ ກະມີການມອບໝາຍໜ້າທີ່ໃນການຈັດຕັ້ງປະຕິບັດຢ່າງລະອຽດ. ຈາກການດຳເນີນຄືນນັ້ນ ກໍເຫັນວ່າຜົນຂອງການແກ້ໄຂຢາເສບຕິດທຽບໃສ່ໄລຍະທີ 1 ຫັ້ນ ກໍເຮັດໄດ້ດີ ເຈົ້າ ເນາະ ໂດຍສະເພາະການຍຶດບັນຫາປະເພດຢາເສບຕິດນີ້ຖືວ່າໄດ້ຫຼວງຫຼາຍ ເຈົ້າ ແລະ ແກ້ໄຂໄດ້ເປົ້າໝາຍກໍຖືວ່າກໍຖືກເປົ້າເນາະ ກໍຖືກເປົ້າ. ອັນພິເສດ ພວກເຮົາໄດ້ເຂົ້າສູ່ໃນຂະບວນການໃນການແກ້ໄຂບັນຫາຜູ້ຕິດຢາເສບຕິດ ເຈົ້າ ທີ່ເຮົາເອີ້ນວ່າຜູ້ເຄາະຮ້າຍເນາະ ກໍຖືວ່າເອົາເຂົ້າສູ່ການບຳບັດຢູ່ແຕ່ລະສູນຕ່າງໆ ແລະ ກໍໄດ້ສຳເລັດການ ເຈົ້າ ປິ່ນປົວອອກໄປສູ່ສັງຄົມ. ແຕ່ວ່າແນ່ນອນ ການແກ້ໄຂໂຕນີ້ມັນກໍບໍ່ແມ່ນເລື່ອງງ່າຍ ເຈົ້າ ເນາະ ມັນຕ້ອງໄດ້ອາໄສການຮ່ວມມືຈາກຫຼາຍພາກສ່ວນ ຈຶ່ງສາມາດເຮັດໄດ້. ເຈົ້າ ຄືພວກເຮົາເຫັນໃນການຈັບກຸມຢາເສບຕິດ ຫຼືວ່າຄະດີດັງໆ ແຕ່ລະຄັ້ງຊີ້ ຫຼາຍຄົນກະຊິຄອງຄອຍວ່າ ພິ່ນຊິອອກຂ່າວຈັ່ງໃດ ແລ້ວຊິມີການຕິດຕາມສືບສວນຈັ່ງໃດ. ໂຕນີ້ຄືວ່າຫຼາຍຄົນກໍຍັງບໍ່ທັນມີຄວາມເຂົ້າໃຈຄັກວ່າເປັນຫຍັງເຮົາຈຶ່ງບໍ່ທັນອອກຂ່າວກັບທີ່. ຈາກນັ້ນຢາກໃຫ້ທ່ານອະທິບາຍຊີ້ແຈງຕື່ມວ່າ ເຮົາຕ້ອງໄປຕາມຂະບວນການຄືຈັ່ງໃດ ຈຶ່ງໄດ້ມີການອອກຂ່າວເພື່ອໃຫ້ສັງຄົມໄດ້ຮັບຮູ້ນຳກັນ. ເຈົ້າ. ໂດຍລວມແລ້ວຕໍ່ບັນຫາສະພາບການແກ້ໄຂເນາະ ຢາເສບຕິດ ກໍຄືການແກ້ໄຂເປົ້າໝາຍຢາເສບຕິດນີ້ ກໍເປັນວຽກໜຶ່ງທີ່ພວກເຮົາຕ້ອງໄດ້ເຮັດຢ່າງລະອຽດ. ເຈົ້າ. ເພາະວ່າທຸກຂັ້ນຕອນຂອງການດຳເນີນຄະດີນີ້ ມັນຕ້ອງຍຶດໝັ້ນໄປຕາມກົດໝາຍ ໂດຍສະເພາະລະແມ່ນການກັກເນາະ ຫຼືວ່າຍຶດຢາເສບຕິດແຕ່ລະຄັ້ງ ພວກເຮົາຕ້ອງມີການກວດກາສາລະສູດ ມີໄປຜ່ານຂະບວນການສືບສວນສອບສວນ ໄຕ່ສວນເອົາຂໍ້ມູນ. ດັ່ງນັ້ນ ກໍມີບາງກໍລະນີມັນອາດຈະໄວ ບາງກໍລະນີອາດຈະຊ້າ. ເຈົ້າ. ແຕ່ຫຼັກໆຄວາມຫຍຸ້ງຍາກຂອງກຳລັງເນາະ ກໍຄືດັ່ງບົດລາຍງານຂອງທ່ານຮອງນາຍົກເນາະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ສະເໜີ ພວກເຮົາຫຍຸ້ງຍາກທາງດ້ານເຕັກນິກ ເຈົ້າ ໃນການກວດກາຢັ້ງຢືນບັນຫາຢາເສບຕິດ ເພື່ອເຂົ້າໄປສູ່ການເນາະ ພິພາກສາຂອງສານເພື່ອຕັດສິນ. ໂຕນີ້ນີ້ກໍເປັນບັນຫາໜຶ່ງ ແຕ່ວ່າເລື່ອງບັນຫາການໂຄສະນາເນາະ ເອີ້ນວ່າອອກຂ່າວຕໍ່ຜົນການແກ້ໄຂນີ້ ກະຊວງກໍມີເນາະ ກໍມີຊ່ອງລາຍການຂອງກະຊວງປ້ອງກັນຄວາມສະຫງົບ ເຊິ່ງເປັນໂທລະພາບຂອງກະຊວງປ້ອງກັນຄວາມສະຫງົບ ເຂົາເຈົ້າອອກເນາະ ເຂົາເຈົ້າອອກ ເຈົ້າອອກຢູ່. ແຕ່ວ່າກໍຍອມຮັບວ່າມີບາງກໍລະນີພວກເຮົາກໍບໍ່ສາມາດອອກໄດ້ເທື່ອ ເພາະວ່າເປັນຄະດີທີ່ມັນມີຄວາມສັບສົນເນາະ ເຈົ້າ ມັນພົວພັນທັງຫຼາຍບັນຫາ ຖ້າເຮົາອອກຂ່າວໄປ ມັນຈະໄປເສຍຮູບຄະດີ. ອັນນີ້ກໍເປັນຂໍ້ໜຶ່ງທີ່ຕ້ອງໄດ້ ເຈົ້າ ກັບຂໍອີກຄຳຖາມໜຶ່ງ ສັງຄົມກໍໃຫ້ຄວາມສົນໃຈກ່ຽວກັບການຍຶດຊັບສິນຕ່າງໆຂອງກໍລະນີທີ່ເກີດຂຶ້ນມີຄະດີຢາເສບຕິດບໍ ຫຼືວ່າຕ່າງໆທີ່ມັນເກີດຂຶ້ນໃນສັງຄົມ. ຫຼາຍຄົນຢາກຮູ້ວ່າການທີ່ຍຶດຊັບຈັ່ງຊັ້ນແລ້ວ ແລ້ວຊັບສິນຕ່າງໆນີ້ໄປຢູ່ສ່ວນໃດ ແລ້ວເຮົາເອົາໄປບໍລິຫານຈັ່ງໃດຕື່ມອີກ? ສະເພາະບັນຫາການອາຍັດຍຶດເນາະ ຊັບທີ່ພົວພັນທາງຄະດີຢາເສບຕິດນີ້ ປັດຈຸບັນນີ້ເພິ່ນກໍໄດ້ມີການປັບປຸງດຳລັດເນາະ ເຈົ້າ 280 ເນາະ ທັບ ນຍ ຖ້າບໍ່ຫຼົງເນາະ ຈື່ບໍ່ລືມ ກໍໄດ້ເວົ້າແຈ້ງແລ້ວໃນການແກ້ໄຂບັນຫາເນາະ ວັດຖຸ ຫຼືວ່າຊັບສິນທີ່ພົວພັນບັນຫາຢາເສບຕິດ. ແຕ່ວ່າໃນການແກ້ໄຂນີ້ມັນກໍຕ້ອງມີການປະສານເນາະ ຫຼາຍພາກສ່ວນ. ໂດຍລວມແລ້ວມາເຖິງປັດຈຸບັນນີ້ ການແກ້ໄຂບັນຫາຊັບສິນທີ່ພົວພັນຢາເສບຕິດກໍເປັນໄປຕາມເນາະ ລະບຽບການ ແລະ ຂັ້ນຕອນ ໂດຍລວມ ໂດຍມອບໃຫ້ແກ່ກະຊວງການເງິນໂດຍກົງເປັນຜູ້ ເຈົ້າ ດຳເນີນ. ກໍເພິ່ນກໍເວົ້າຢູ່ ກໍມີການວາງວ່າມີການແບ່ງເນາະ ເພື່ອໄປນຳໃຊ້ເນາະ ໂດຍສະເພາະຮັບໃຊ້ແກ່ວຽກງານແກ້ໄຂຢາເສບຕິດ. ເຈົ້າ. ແຕ່ວ່າເລື່ອງບັນຫາການຈະຫັນ ການຈະໂຕນີ້ນີ້ ມັນກໍເນາະ ມີຄວາມຫຍຸ້ງຍາກຢູ່ ຕ້ອງໄດ້ໃຊ້ເວລາ ຕ້ອງໃຊ້ເວລາ. ເຈົ້າ. ເຈົ້າ. ສຸດທ້າຍຢາກໃຫ້ທ່ານຝາກຫຍັງເຖິງຜູ້ຊົມລາຍການຂອງພວກເຮົາໃນປັດຈຸບັນນີ້ ສຳລັບການປະຕິບັດໜ້າທີ່ວຽກງານຂອງກຳມາທິການ ປກສ ປກຊ ຂອງພວກເຮົາ. ເຈົ້າ. ໂດຍລວມແລ້ວກໍມາເຖິງເວລານີ້ ການດຳເນີນກອງປະຊຸມສະໄໝສາມັນເທື່ອທີ 8 ເນາະ ຊຸດທີ 9 ຂອງສະພາແຫ່ງຊາດ ກໍກ້າວເຂົ້າສູ່ເນາະ ໄລຍະ ອາດເວົ້າໄດ້ບັ້ນທ້າຍເນາະ ຈະເຂົ້າສູ່ບັ້ນຂອງເນື້ອໃນຂອງກົດໝາຍ. ແຕ່ເຖິງນັ້ນກໍຕາມເນາະ ຜ່ານການດຳເນີນກອງປະຊຸມນີ້ ຈະແມ່ນການລາຍງານຂອງລັດຖະບານ ກໍຄືອົງການຕ່າງໆ ໂດຍສະເພາະມື້ວານນີ້ກໍໄດ້ຮັບການລາຍງານຂອງທາງອົງການຕຸລາການເນາະ ກໍເຫັນວ່າ ກໍຄິດວ່າຢູ່ໃນໄລຍະນີ້ກໍຖືເປັນກຽດຫັ້ນແຫຼະເນາະ ຮຽກຮ້ອງເຖິງຜູ້ຕິດຕາມກອງປະຊຸມເນາະ ກໍຄືປະຊາຊົນ ກໍຄືນາຍຫົວໜ້າຕຳຫຼວດ ກໍຄິດວ່າຖ້າມີບັນຫາໃດສົນໃຈເນາະ ຕໍ່ເນື້ອໃນກອງປະຊຸມ ຫຼື ບັນຫາສັງຄົມທີ່ຕັ້ງຂຶ້ນ ກໍສາມາດເນາະ ສົ່ງຄຳເຫັນເນາະ ຄຳຊັກຖາມຕ່າງໆ ໂດຍຜ່ານເນາະ ສາຍດ່ວນຂອງສະພາແຫ່ງຊາດ ກໍວ່າທຸກຄຳເຫັນ ທຸກຂໍ້ຊັກຖາມນັ້ນ ລ້ວນແຕ່ສິ່ງທີ່ມີຄຸນຄ່າ ແລະ ມີຄວາມໝາຍ ສະເພາະກອງປະຊຸມສະພາ ກໍຄືສະມາຊິກສະພາແຫ່ງຊາດ. ຂ້າພະເຈົ້າເຊື່ອໝັ້ນວ່າເນາະ ໂດຍຄວາມຮັບຜິດຊອບຂອງກຳມາທິການປ້ອງກັນຊາດ ປ້ອງກັນຄວາມສະຫງົບ ທີ່ເປັນເສນາທິການໃຫ້ແກ່ຄະນະປະຈຳສະພາແຫ່ງຊາດນີ້ ພ້ອມແລ້ວເນາະ ທີ່ຈະຮັບເອົາທຸກຂໍ້ມູນຄຳເຫັນທີ່ສົ່ງມາ ແລະ ຈະເຮັດໜ້າທີ່ຕາມການມອບໝາຍໃຫ້ສຳເລັດຢ່າງຈົບງາມ. ເຈົ້າ ກໍຕ້ອງຂໍຂອບໃຈທ່ານຫຼາຍໆ ທີ່ ເຈົ້າ. ສະຫຼະເວລາ ເຈົ້າ ມາໃຫ້ສຳພາດທາງລາຍການພວກເຮົາ ແລ້ວກະຊີ້ແຈງເຖິງສະພາບການທີ່ພົ້ນເດັ່ນຂອງກຳລັງພວກເຮົາ ໂດຍສະເພາະແມ່ນກຳມາທິການ ປກສ ປກຊ ສະພາແຫ່ງຊາດໃນຄັ້ງນີ້ເຈົ້າ. ທ່ານຜູ້ຊົມທີ່ເຄົາລົບ ເຈົ້າ ຂອບໃຈ ຂອບໃຈເນາະ ການໂອ້ລົມພວກເຮົາແມ່ນ ຂໍອວຍພອນໃຫ້ບັນດາທ່ານເນາະ ເຈົ້າ ທຸກທ່ານຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດທຸກໜ້າທີ່ການງານເນາະ ຂໍຂອບໃຈ. ເຈົ້າ ເຈົ້າ ທ້າຍລາຍການພວກເຮົາ ພວກເຮົາຈະຈາກກັນໄປ ພົບກັນໃໝ່ໃນໂອກາດໜ້າ ສຳລັບມື້ນີ້ສະບາຍດີ. ເຈົ້າ ຂອບໃຈ. ຂອບໃຈຫຼາຍ. ເຈົ້າ.